ກັບສະບາຍດີ ມີຄວາມສຸກພໍ່ແມ່ພີ່ນ້ອງ, ພົບກັບຂ້າພະເຈົ້າເຊັ່ນເກົ່າເຊັ່ນເຄີຍເນາະ. ມື້ນີ້ເນາະ ມາໃນເມນູແກງເຫັດລະໂງກເນາະ, ຝາກມາແຕ່ບ້ານອີກແລ້ວພໍ່ແມ່ພີ່ນ້ອງເນາະ. ເປັນເຫັດເກີດທຳມະຊາດນຳປາກໂຄກເດີພໍ່ແມ່ພີ່ນ້ອງເອີຍ. ແກງໃສ່ ມີສົ້ມປອນເນາະພໍ່ແມ່ພີ່ນ້ອງ, ໃສ່ໃບສົ້ມນຳ. ພີ້ ດອກບັກໃຫຍ່ບັກໃຫຍ່ພໍ່ແມ່ພີ່ນ້ອງ, ຝາກມາແຕ່ບ້ານ ແກງຮ້ອນໆ. ແຊບພໍ່ແມ່ພີ່ນ້ອງ, ກິນກັບເຂົ້າໜຽວຮ້ອນໆ ຍັງມີແຈ່ວມີອັນນັ້ນອີກຕື່ມ. ແຊບໆນຳກັນພໍ່ແມ່ພີ່ນ້ອງ. ກິນກັບເຂົ້າໜຽວຮ້ອນໆ ແກງເຫັດລະໂງກ. ນີ້ ມີແຕ່ດອກບັກໃຫຍ່. ແຊບຫຼາຍ ອາຫານບ້ານນາເນາະ, ຝາກມາແຕ່ທາງບ້ານພໍ່ແມ່ພີ່ນ້ອງ. ດອກບັກໃຫຍ່. ປ່ອຍໝາກເຜັດໃສ່ນຳພ້ອມ. ພໍ່ແມ່ພີ່ນ້ອງ ດອກບັກໃຫຍ່. ແຊບຫຼາຍ. ແຊບ ເບິ່ງພີ່ນ້ອງ. ເຫັດອັນນີ້ໄດ້ກິນແຕ່ຍາມຝົນເດີ ເພາະວ່າມັນເປັນເຫັດທຳມະຊາດເນາະ, ປູກບໍ່ໄດ້ເນາະ ເຫັດອັນນີ້. ພໍ່ແມ່ພີ່ນ້ອງ. ອາຫານແບບນີ້ຫາກິນຍາກ. ຄັນບໍ່ຮອດຍາມກໍບໍ່ໄດ້ກິນເນາະ. ອັນນີ້ລາບພິກເອົາ. ຕົ້ມໝາກນ້ຳ. ເຕັມບ່ວງເລີຍພໍ່ແມ່ພີ່ນ້ອງ, ຍັງເປັນອາຍພວນໆຢູ່ ຍັງເປັນອາຍພວນໆຢູ່. ມັນແຕກເຫື່ອມາກເລີຍ. ຂາມັນອັນນີ້ ເອີ້ນວ່າຕີນມັນ ຫຼືວ່າຂາມັນ. ໃບສົ້ມ ອັນນີ້ກໍເອົາມາແຕ່ບ້ານພຸ້ນແຫຼະເນາະ ຝາກມາແຕ່ບ້ານ ຄົບເຄື່ອງເລີຍ ກໍຍັງວ່າ ອັນນີ້ແຫຼະ ເອີ້ນວ່າ ພໍ່ແມ່ນະ ເຫັນລູກມັກຫຍັງກໍຝາກມາໃຫ້ກິນໝົດເນາະ. ແຊບ. ແມ່ພີ່ນ້ອງ ແຊບ. ໄດ້ສອງດອກເລີຍ. ແຊບ. ມັນຍັງເປັນໜ່ວຍຢູ່ອັນນີ້. ເນື້ອສັດເລີຍພໍ່ແມ່ພີ່ນ້ອງ. ອີ່ມ. ອີ່ມແລ້ວພໍ່ແມ່ພີ່ນ້ອງເນາະ. ຕ້ອງຂໍຂອບໃຈທຸກໄລ້ ທຸກຊັບສະໄຄຣບ໌ເນາະ ທີ່ວ່າໃຫ້ກຳລັງໃຈມາຕະຫຼອດເນາະ. ຫຼາຍຄົນກໍແຊັດມາຖາມຢູ່ຄືເກົ່າຫັ້ນແຫຼະ ວ່າຢາກເຫັນກິນອັນນັ້ນ ຢາກເຫັນກິນອັນນີ້ເນາະ. ຊິໄປແລ້ວພໍ່ແມ່ພີ່ນ້ອງ ຂອບໃຈຫຼາຍໆ.